ຮໂລທຸກຄົນ, ມື້ນີ້ຕ້າຈະພາມາລາວອາດມິວຊຽມ. ແຕ່ກ່ອນຈະໄປ ຕ້າກໍໄດ້ແວະກິນເຂົ້າຢູ່ທີ່ດອນໜູນ. ກອງທັບຕ້ອງເດີນດ້ວຍທ້ອງ, ໄປກັນເລີຍ. ແລ້ວເຮົາກໍມາຮອດແລ້ວເນາະ. ລາຄາເຂົ້າຊົມຄົນລາວ 100,000 ກີບ, ຄົນຕ່າງປະເທດ 230,000. ພໍມາຮອດ ຕ້າກໍຢາກໃສ່ຊຸດລາວເດີມ ແລ້ວກໍຈັດໄປເລີຍ 200,000 ກີບຈ້າ. ຢູ່ນີ້ຈະມີແຕ່ຊຸດງາມໆ ແລ້ວເຂົາເຈົ້າກໍເຮັດຜົມແຕ່ງໜ້າໃຫ້ພ້ອມ, ແຕ່ວ່າຕ້າຂໍບໍ່ແຕ່ງ. ແຕ່ເສຍດາຍ ເຂົາເຈົ້າບໍ່ມີເກີບໃຫ້ໃສ່, ກໍເລີຍໄດ້ໃສ່ເກີບທີ່ແບບມັນບໍ່ເຂົ້າກັບຊຸດເລີຍ. ໂຕນີ້ກໍຈະເປັນທາງໃນ, ມັນຈະມີຮູບໄມ້ແກະສະຫຼັກທີ່ຫຼາກຫຼາຍ ແລະ ຮູບສະຫຼັກສ່ວນຫຼາຍແມ່ນຈະສື່ເຖິງພະພຸດທະຮູບຂອງຊາວພຸດເຮົາ ແລະ ກໍມີຮູບປັ້ນແກະສະຫຼັກທີ່ສື່ຄວາມເປັນລາວ. ການແກະສະຫຼັກແມ່ນມີຄວາມລະອຽດ ແລະ ກໍງາມຫຼາຍ. ແລະ ອີກຢ່າງໜຶ່ງທີ່ຕ້າມັກກໍຄືມັນບໍ່ຮ້ອນ ເພາະວ່າມັນມີແອ ແລ້ວກໍເປັນຄົນໜຶ່ງທີ່ເຫັນຮູບປັ້ນບໍ່ໄດ້ເລີຍ. ແລະ ໂຕນີ້ກໍຈະເປັນທາງນອກອາຄານ ກໍຄືຈະມີການແກະສະຫຼັກທຸກບ່ອນເລີຍ. ແລ້ວກໍໄດ້ເວລາກັບບ້ານແລ້ວ, ບາຍບາຍ.